ເກີດຂຶ້ນອີກແລ້ວ, ເຈົ້າໜ້າທີ່ຕຳຫຼວດຂອງໄທບຸກລວບສາວລາວພ້ອມຊາຍໄທອາຍຸ 70 ປີ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ຕຳຫຼວດຂອງໄທຕັ້ງດ່ານລວບຊາວລາວລັກລອບເຂົ້າເມືອງແບບຜິດກົດໝາຍ. ເຊິ່ງວ່າຕໍ່ກັບການຈັບກຸມໃນຄັ້ງນີ້ ກໍມີຊາວລາວສອງຄົນ, ມີຍິງໜຶ່ງຄົນ ແລະ ຊາຍໜຶ່ງຄົນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກ ເລີຍ Time Online. ໃນວັນທີ 17 ກຸມພາ 2026 ກອງບັງຄັບການຄວບຄຸມທີ 3 ກອງກຳລັງສຸລະສັກມົນຕີ ໂດຍກອງຮ້ອຍທະຫານພານສະເພາະກິດທີ 2109 ໄດ້ສົມທົບກັບເຈົ້າໜ້າທີ່ສາລະວັດທະຫານພານທີ 2 ຕຳຫຼວດກວດຄົນເຂົ້າເມືອງຈັງຫວັດເລີຍ, ສະຖານີຕຳຫຼວດພູທອນປາກຊົມ ແລະ ກອງຮ້ອຍຕຳຫຼວດລາດຕະເວນຊາຍແດນທີ 246 ໄດ້ຮ່ວມກັນຕັ້ງຈຸດກວດກາ, ຈຸດສະກັດໃນເຂດຮັບຜິດຊອບບໍລິເວນເສັ້ນທາງເລກທີ 211 ເສັ້ນທາງເມືອງຊຽງຄານຫາເມືອງປາກຊົມ ຢູ່ເຂດບ້ານຫາດເບ້ຍ ໝູ່ 7 ຕຳບົນປາກຊົມ ອຳເພີປາກຊົມ ຈັງຫວັດເລີຍ ເພື່ອປ້ອງກັນ ແລະ ສະກັດກັ້ນການກະທຳຜິດກົດໝາຍຕາມພະລາຊະບັນຍັດຕ່າງໆ. ຕໍ່ມາເວລາ 9 ໂມງ 30 ນາທີ ເຈົ້າໜ້າທີ່ໄດ້ກວດພົບລົດກະບະຍີ່ຫໍ້ອີຊູຊູສີເທົາ ຂັບມາຈາກທາງເມືອງປາກຊົມ ມຸ່ງໜ້າໄປທາງເມືອງຊຽງຄານ ຈຶ່ງໄດ້ສົ່ງສັນຍານໃຫ້ຢຸດລົດເພື່ອທຳການກວດກາ. ພົບວ່າທ້າວສຳເລັດ ອາຍຸ 70 ປີ ເປັນຜູ້ຂັບຂີ່ ແລະ ມີຜູ້ໂດຍສານມາດ້ວຍອີກສອງຄົນ ກໍຄືທ້າວຊາຍ ຈັນທະມີ ອາຍຸ 31 ປີ ຊາວບ້ານພັນແລງ ແຂວງຈຳປາສັກ ສປປ ລາວ ແລະ ນາງວອນ ບໍ່ມີນາມສະກຸນ ອາຍຸ 26 ປີ ຊາວບ້ານໜອງບົວຄຳ ແຂວງຫຼວງພະບາງ ສປປ ລາວ. ທັງໝົດມີທ່າທາງສົງໄສ, ເຈົ້າໜ້າທີ່ຈຶ່ງໄດ້ຂໍອະນຸຍາດກວດຄົ້ນບຸກຄົນ ແລະ ພາຫະນະ ແລະ ຈາກການກວດກາຂອງເຈົ້າໜ້າທີ່ບໍ່ພົບເຫັນສິ່ງທີ່ຜິດກົດໝາຍອື່ນໆ ແລະ ພົບວ່າບຸກຄົນສັນຊາດລາວທັງສອງຄົນນີ້ໃຊ້ເອກະສານປະຈຳຕົວ ແລະ ໜັງສືຜ່ານແດນທີ່ບໍ່ຖືກຕ້ອງຕາມຂັ້ນຕອນຂອງກົດໝາຍວ່າດ້ວຍຄົນເຂົ້າເມືອງ ແລະ ອາໄສຢູ່ໃນປະເທດໄທໂດຍທີ່ໃບອະນຸຍາດໝົດອາຍຸແລ້ວ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາທັງສາມຄົນ ໂດຍແຈ້ງຂໍ້ກ່າວຫາດັ່ງນີ້. ຄົນທີໜຶ່ງ ຊື່ທ້າວສຳເລັດ ຄົນໄທ ຖືກແຈ້ງຂໍ້ກ່າວຫາຊ່ວຍເຫຼືອຜູ້ອື່ນເຊິ່ງເປັນຜູ້ກະທຳຜິດເພື່ອຫຼີກລ່ຽງການຈັບກຸມ. ຄົນທີສອງ ບຸກຄົນສັນຊາດລາວທັງສອງຄົນ ຖືກແຈ້ງຂໍ້ຫາລັກລອບເຂົ້າເມືອງ ແລະ ອາໄສຢູ່ໃນລາຊະອານາຈັກໄທ ໂດຍໃບອະນຸຍາດໝົດອາຍຸ ຫຼືວ່າ overstay ຕາມມາດຕາ 62 ແຫ່ງພະລາຊະບັນຍັດຄົນເຂົ້າເມືອງ. ເຊິ່ງປະຕິບັດການໃນຄັ້ງນີ້ ເຈົ້າໜ້າທີ່ໄດ້ບັນທຶກພາບ ແລະ ສຽງຢ່າງຕໍ່ເນື່ອງ ຕາມພະລາຊະບັນຍັດປ້ອງກັນ ແລະ ປາບປາມການທໍລະມານ ແລະ ການເຮັດໃຫ້ບຸກຄົນອື່ນສູນຫາຍ ພ.ສ. 2565 ກ່ອນຈະນຳຕົວຜູ້ຕ້ອງຫາສົ່ງໃຫ້ກັບພະນັກງານສອບສວນ ສພ. ປາກຊົມ ແລະ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດເລີຍ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ເຊິ່ງວ່າໃນປັດຈຸບັນ ຖ້າຫາກວ່າຜູ້ໃດຕິດຕາມຂ່າວກໍໜ້າຈະຮູ້ດີເນາະ ເພາະວ່າໃນຊ່ວງນີ້ ຂ່າວເຈົ້າໜ້າທີ່ຕຳຫຼວດໄທຈັບຊາວລາວທີ່ເຮັດຜິດກົດໝາຍ ຖືວ່າມີໃຫ້ເຫັນຖີ່ຂຶ້ນເລື້ອຍໆ. ບໍ່ວ່າຈະເປັນໃນເລື່ອງຂອງຊາວລາວທີ່ໄປກ່ຽວຂ້ອງກັບຢາເສບຕິດ, ລັກລອບເຮັດວຽກອາຊີບສະຫງວນຂອງໄທ ແລະ ກະລັກລອບເຂົ້າເມືອງເນາະ. ເຊິ່ງໃນປັດຈຸບັນເກີດຂຶ້ນຢ່າງຕໍ່ເນື່ອງ ແລະ ຖ້າຫາກວ່າຜູ້ໃດຕິດຕາມຊ່ອງຂ້າພະເຈົ້າ ກໍຈະເຫັນວ່າຂ້າພະເຈົ້າໄດ້ນຳສະເໜີຂ່າວນີ້ຕະຫຼອດ. ແລະ ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ ປກສ ເມືອງນາຊາຍທອງເນາະ ໄດ້ຈັບຕົວຊາຍໜຸ່ມກໍ່ເຫດລັກລົດຈັກ, ຫຼັງຈາກນັ້ນກໍໄດ້ນຳລົດຈັກທີ່ກໍ່ເຫດໄປລັກລົດໃຫຍ່ຕໍ່. ອັນນີ້ຖືວ່າເປັນຂ່າວທີ່ສັງຄົມລາວຕ່າງກໍໃຫ້ຄວາມສົນໃຈ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ເຈົ້າໜ້າທີ່ກຳລັງວິຊາສະເພາະກອງບັນຊາການ ປກສ ເມືອງນາຊາຍທອງ ສົມທົບກັບກຳລັງວິຊາສະເພາະພາກສ່ວນທີ່ກ່ຽວຂ້ອງ ສາມາດນຳຈັບຕົວທ້າວດາວວຽງ ຫຼື ທ້າວໂຕ້ ອາຍຸ 28 ປີ ໄດ້ຄາຫ້ອງແຖວທີ່ຜູ້ກ່ຽວເຊົ່າຢູ່ບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມຂອງກາງທີ່ຖືກລັກໄປ ຄືລົດກະບະຍີ່ຫໍ້ Ford Ranger ສີຂາວ ທະບຽນ ຫຄ 3366 ກຳແພງນະຄອນ. ໃນວັນທີ 9 ກຸມພາ 2026 ເວລາປະມານ 22 ໂມງ, ເຊິ່ງເຈົ້າໜ້າທີ່ໄດ້ໃຊ້ເວລາເກືອບ 7 ຊົ່ວໂມງ ໃນການນຳຊອກຈັບ ພ້ອມທັງໄດ້ມອບລົດຄັນດັ່ງກ່າວຄືນໃຫ້ເຈົ້າຂອງເດີມ ໃນວັນທີ 17 ກຸມພາ 2026 ທີ່ຜ່ານມາ. ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງນາຊາຍທອງ, ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ນັກຂ່າວ ປກສ ວັນທີ 17 ກຸມພາ 2026 ວ່າ, ວັນທີ 9 ກຸມພາ 2026 ເວລາປະມານ 16 ໂມງ, ເຈົ້າໜ້າທີ່ ປກສ ເມືອງນາຊາຍທອງ ໄດ້ຮັບແຈ້ງຄວາມຈາກນາງ ຫັດສະດີ ອາຍຸ 41 ປີ, ອາຊີບຄ້າຂາຍ ຢູ່ບ້ານນາຊາຍທອງເໜືອ ເມືອງນາຊາຍທອງ ນະຄອນຫຼວງວຽງຈັນວ່າ ໃນວັນທີ 9 ກຸມພາ 2026 ເວລາປະມານ 9 ໂມງ, ນາງ ຫັດສະດີ ແມ່ນໄດ້ຈອດລົດ ກະບະຍີ່ຫໍ້ຟອດເຣນເຈີສີຂາວ ທະບຽນ ຫຄ 3366 ກຳແພງນະຄອນ ໄວ້ຢູ່ໜ້າຮ້ານຂາຍເຄື່ອງຂອງຕົນເອງ ຢູ່ບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຈາກນັ້ນຈົນຮອດເວລາປະມານ 13 ໂມງຂອງວັນດຽວກັນ ກໍໄດ້ມີຄົນຮ້າຍໜຶ່ງຄົນມາລັກຂັບເອົາລົດຂອງຕົນທີ່ຈອດປະໄວ້. ຫຼັງຈາກໄດ້ຮັບແຈ້ງຄວາມ, ທາງເຈົ້າໜ້າທີ່ ປກສ ເມືອງນາຊາຍທອງ ກໍໄດ້ເລັ່ງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຈຶ່ງສາມາດກັກຕົວທ້າວ ດາວວຽງ ປະຊາຊົນຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ທ້າວ ດາວອນ ຮັບສາລະພາບວ່າ ໃນວັນທີ 9 ກຸມພາ 2026 ເວລາ 12 ໂມງຕອນສວຍ, ຕົນໄດ້ຂັບຂີ່ລົດຈັກຄິກໄອສີດຳທີ່ບໍ່ມີປ້າຍທະບຽນ, ເປັນລົດຈັກທີ່ລັກມາແຕ່ຫ້ອງແຖວຕະຫຼາດຊັງຈຽງ. ຈຸດປະສົງແມ່ນເລາະຊອກລັກຫົວກອກນ້ຳຢູ່ເຂດເມືອງນາຊາຍທອງ, ເຊິ່ງຜູ້ກ່ຽວໄດ້ຂັບຂີ່ລົດຈັກມາຮອດບ້ານຫົວຊ້າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໄດ້ແນມເຫັນກອກນ້ຳຢູ່ຕໍ່ໜ້າຮ້ານຂາຍເຄື່ອງ. ທ້າວ ດາວອນ ໄດ້ຈອດລົດຈັກຢູ່ຕໍ່ໜ້າຮ້ານ ແລ້ວໄດ້ເປີດກອກນ້ຳລ້າງລົດຈັກຂອງຕົນເອງ ເພື່ອສັງເກດເບິ່ງຄົນພາຍໃນຮ້ານ. ພາຍຫຼັງລ້າງລົດແລ້ວ ໄດ້ນັ່ງຫຼິ້ນຢູ່ຕໍ່ໜ້າຮ້ານ, ເມື່ອເຫັນວ່າບໍ່ມີຄົນ ກໍໄດ້ຍ່າງໄປສ່ອງເບິ່ງລົດເກັງນິດສັນສີຂາວ ທະບຽນ ຂວ 8883 ກຳແພງນະຄອນ ທີ່ຈອດຢູ່ຕໍ່ໜ້າຮ້ານ, ໄດ້ໄປລອງເປີດປະຕູ, ປາກົດວ່າສາມາດເປີດປະຕູໄດ້ ເພາະວ່າລົດບໍ່ໄດ້ລັອກ ແລະ ກໍໄດ້ເຂົ້າໄປໃນລົດເພື່ອຊອກຫາຊັບສິນທີ່ມີຄ່າ, ເຊິ່ງກໍໄດ້ເຫັນເງິນ 15,000 ກີບ ແລະ ມີກະແຈລົດໃຫຍ່ໜຶ່ງອັນວາງຢູ່ຕໍ່ໜ້າພວງມາໄລ. ທ້າວ ດາວອນ ໄດ້ຈັບເອົາກະແຈອອກມາປົດລັອກ ກໍເຫັນວ່າເປັນລົດກະບະຍີ່ຫໍ້ຟອດເຣນເຈີ ສີຂາວ ທະບຽນ ຫຄ 3366 ກຳແພງນະຄອນ. ຕົນຈຶ່ງໄດ້ເຂົ້າໄປໃນລົດຄັນດັ່ງກ່າວ ແລ້ວໄດ້ສະຕາດ, ເຫັນວ່າສາມາດຕິດຈັກໄດ້ ຈຶ່ງໄດ້ຂັບຂີ່ລົດຄັນດັ່ງກ່າວຫຼົບໜີ. ສ່ວນລົດຈັກທີ່ຂັບຂີ່ມານັ້ນກໍໄດ້ລັອກຄໍປະໄວ້ຢູ່ຂ້າງຮ້ານດັ່ງກ່າວ. ຫຼັງຈາກທີ່ລັກລົດມາແລ້ວ, ທ້າວ ດາວວຽງ ກໍໄດ້ຂັບຂີ່ລົດໜີໄປຕາມເສັ້ນທາງເລື້ອຍໆ ເພື່ອຫຼົບຫຼີກຈາກເຈົ້າໜ້າທີ່. ນອກຈາກນີ້, ທ້າວ ດາວວຽງ ຍັງໄດ້ໃຫ້ການຮັບສາລະພາບຕື່ມວ່າ ໃນໄລຍະທີ່ຜ່ານມາ, ທ້າວ ດາວວຽງ ແມ່ນໄດ້ເຄື່ອນໄຫວລັກລົດຈັກມາແລ້ວຈຳນວນສາມຄັນ ຄື ລົດຈັກຍີ່ຫໍ້ຮອນດ້າສະກູບປີໄອ ທີ່ຈອດຢູ່ໜ້າຮ້ານກິນດື່ມຢູ່ບ້ານນາໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງລົດຈັກຄັນດັ່ງກ່າວແມ່ນມີກະແຈສຽບຄາໄວ້. ລົດຄັນດັ່ງກ່າວແມ່ນຖືກຂາຍເຂົ້າຮ້ານເຫຼັກເສດແລ້ວ ແລະ ຕໍ່ມາເປັນລົດຈັກຍີ່ຫໍ້ຄິກໄອສີແດງ ຢູ່ບ້ານດົງປາລານ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລົດຄັນດັ່ງກ່າວແມ່ນຖືກເຈົ້າໜ້າທີ່ຕຳຫຼວດຈະລາຈອນຢູ່ເຂດອະນຸສາວະລີກັກ ແລະ ຕໍ່ມາກໍຈະເປັນຄັນລ່າສຸດ ເປັນຍີ່ຫໍ້ຄິກໄອສີຂາວ ບໍ່ຈື່ປ້າຍທະບຽນ ຈອດຢູ່ຄອກຟາກລົດຈັກແຖວຕະຫຼາດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລົດຈັກຄັນດັ່ງກ່າວແມ່ນຄັນທີ່ໃຊ້ກໍ່ເຫດຄັ້ງລ່າສຸດ, ເຊິ່ງຜູ້ກ່ຽວໄດ້ປ່ຽນເປັນສີດຳ. ປັດຈຸບັນແມ່ນເຈົ້າໜ້າທີ່ ປກສ ເມືອງນາຊາຍທອງ ຮັກສາໄວ້ຢູ່ເພື່ອກວດກາ ແລະ ມອບໃຫ້ເຈົ້າຂອງເດີມ. ຫຼັງຈາກທີ່ລັກລົດຈັກມາໄດ້ແລ້ວ, ກໍໄດ້ເອົາລົດຈັກຄັນດັ່ງກ່າວນຳໃຊ້ເຄື່ອນໄຫວຊອກລັກຊັບຕາມຂອບເຂດບ້ານຕ່າງໆໃນນະຄອນຫຼວງວຽງຈັນ, ເຊິ່ງກໍໄດ້ລົງມືລັກເອົາຫົວກອກນ້ຳໄດ້ຈຳນວນຫຼາຍອັນ ເພື່ອເອົາໄປສັ່ງຂາຍກິໂລໃຫ້ຮ້ານຮັບຊື້ເຫຼັກເສດ. ເມື່ອໄດ້ເງິນມາແລ້ວກໍເອົາໄປໃຊ້ຈ່າຍຊື້ກິນຈົນໝົດ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າເຈົ້າໜ້າທີ່ຕຳຫຼວດໄດ້ມີການຈັບຊາຍໜຸ່ມກໍ່ເຫດລັກລົດຈັກມາແລ້ວສາມຄັ້ງ, ເຊິ່ງວ່າກໍໄດ້ນຳລົດຈັກທີ່ກໍ່ເຫດຄັ້ງລ່າສຸດໄປເລາະລັກກອກນ້ຳເນາະ, ເຊິ່ງວ່າໃນລະຫວ່າງທາງນັ້ນ ກໍໄດ້ໄປເປີດປະຕູລົດເກັງທີ່ຈອດຢູ່ຂ້າງທາງ, ຫຼັງຈາກນັ້ນກໍໄດ້ເອົາກະແຈລົດຄັນໜຶ່ງອອກມາ, ເຊິ່ງປາກົດວ່າລົດຄັນດັ່ງກ່າວເປັນລົດຟອດເຣນເຈີເນາະ, ແລ້ວຜູ້ກ່ຽວກໍໄດ້ເຂົ້າໄປສະຕາດລົດ ຂັບລົດຫຼົບໜີໄປ, ເຊິ່ງວ່າເຈົ້າໜ້າທີ່ກໍໄດ້ໃຊ້ເວລາພຽງ 7 ຊົ່ວໂມງນຳຈັບຜູ້ກ່ຽວໄດ້. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມເນາະ ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄົນໃດທີ່ວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ແລະ ທີ່ສຳຄັນເນາະ, ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ້. ຂໍຂອບໃຈ.